ທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ຂ້ອຍກໍໄດ້ມາຕັດຫວາຍ ຕັດຫວາຍບໍ່ໄດ້ຕັດຫຼາຍໆຄືແຕ່ກ່ອນນະ ຄືຄລິບກ່ອນນະຕັດຫຼາຍ ແຕ່ວ່າຄລິບນີ້ຕັດເມືອອ້ອມ ອ້ອມໃສ່ໜັງຫັ້ນນະທຸກຄົນ. ໂອ້ ອ້ອມໃສ່ໜັງແບບ ໂອ້ຍ ແຊບນະ ຄັນມັກກະນະ ແຕ່ວ່າຕັດກໍບໍ່ລົງຫຼາຍໆດອກ ຕັດໜ້ອຍໜຶ່ງນະ. ດຽວຕິດຕາມ ເຮົາຊິເຮັດແນວໃດນະ ດຽວຕິດຕາມໄປນຳກັນ. ດຽວເຮົາຊິຕັດເອົາເບິດນີ້ ປີໜ້າປີໃນມາ ມັນ ຄັນບໍ່ຕັດກໍມັນກໍລາມອອກ ແລ້ວກໍເຮັດໄຮ່ເຮັດນາກໍດຳນາກໍມັນຢຽບໜາມມັນນະ. ຕັດເອົາບາດນີ້ນະ. ໂອ້ຍ ໜາມມັນ ໂອ້ຍ ເຈັບ ເຈັບ ມັນສັກເນາະ. ນີ້ ແລ້ວ ຕົວລຸງລະເວົ້າມາ. ຫຼັງຈາກເຮົາອັນໃບແລ້ວ ແລ້ວເຮົາກໍຕ້ອງມາເຮັດອັນນີ້ ໃຫ້ມັນຈືດໄວ້ຫັ້ນນະ. ຖ້າວ່າບໍ່ເຮັດອັນນີ້ ເຮົາກໍ ມັນບໍ່ຈືດ ມັນກໍເຮັດໃຫ້ມັນຂົມ ຂົມແຮງ ຂົມເກີນຫັ້ນນະ. ຖ້າຂົມຫຼາຍກໍ ເຮົາກໍເຢືອບໄປເລີຍ. ນີ້ ມັນກໍອາດ ອໍ ຊິປະມານນີ້ນີ້. ບາດນີ້ເຮົາກໍຊິໄປຄ້າງໄວ້ ຕົ້ມນ້ຳແລ້ວ ເຢັນນ້ຳອີກ ຕັດພາບກໍໄດ້ ອໍ ຕຸ້ງແລ້ວໄດ໋. ບາດນີ້ເຮົາກໍເອົາມາຄ້າງໄວ້ນະ ເອົາມາເວົ້າເລື່ອງນີ້ແຫຼະ. ຄ້າງໄວ້ອ້ອມໄວ້ກ່ອນຈັກໜ້ອຍ ໃຫ້ມັນອ່ອນກ່ອນ ດຽວມັນຊິຂົມແຮງ. ບາດນີ້ເຮົາກໍໄປຕຳໝາກເຜັດນະ ໝາກເຜັດນີ້ ໝາກເຜັດ ກຽມເຜັດ ກຽມຕຳໃສ່ແລ້ວນີ້. ໃສ່ເກືອໜ້ອຍໜຶ່ງ ພໍປະມານກໍໄດ້ ນີ້ກະວ່າພໍດີກໍໄດ້. ເຮັດກຽມໄວ້ ເຮັດແບບນີ້ ເອົາມືກົມປະ ຢ້ານລົງໃສ່ຕານະ ດຽວຊິແສບຕາ. ຕ້ອງເຮັດແບບນີ້. ແຕກແລ້ວ ແຕກແລ້ວກໍດຽວເຮົາເອົາໃສ່ຖ້ວຍໄວ້ ໃສ່ຖ້ວຍໄວ້ ນີ້ນະ ຍົກໃສ່ຖ້ວຍໄວ້ນະ ບໍ່ຟ້າວໃສ່ເດ້ ດຽວເຮົາເຢັນນ້ຳມັນກ່ອນ ເອົາໄປໃສ່. ນີ້ ປະໄວ້ນີ້ກ່ອນຈັກໜ້ອຍ. ມາເບິ່ງບາດນີ້ ບາດນີ້ເຮົາເອົາຈະນາງ ເຮົາມາຊອຍຈະນາງກຽມຕຳເດ້. ເອົາຈະນາງໄປຕຳກ່ອນ ເຮົາຕ້ອງເຮັດແນວນີ້ ມັນຈຶ່ງແລະໄວນະ ເຮົາຕ້ອງຊອຍກ່ອນ. ຢູ່ເຫັນໜ້າໄວ້ ເຫັນໜ້າເພິ່ນບໍ່? ຊອຍໃຫ້ມັນບາງໆ ແລບໆ ນີ້ກະ ດຽວເຮົາຕຳມັນກະແລະໄວນະ. ຈະນາງກະຕອນຫາກະບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ ກະຫາມາແລ້ວນະ. ຫາຢູ່ກາງໄຮ່ກາງນາ ແຖວເດີ່ນ ແຖວນາພຸ້ນລະ ກາງນາຊິຄືຊິບໍ່ມີເນາະ. ຊອຍແບບນີ້ເຮົາຕຳ ເຮົາເລະໄວ້ໄດ້ບັດນີ້ນະ. ນີ້ ວັນນີ້ກະ ບັດນີ້ເຮົາກະຮົບໃສ່ຄົກແລ້ວບັດນີ້ ຮົບໃສ່ຄົກ. ເຂົ້າເບືອນີ້ ນີ້ເຮົາກໍມາຕຳບັດນີ້ ຕຳ ຕຳຈະນາງ ບ້ານຂ້ອຍເອີ້ນຈານາງ ບ້ານຂ້ອຍເອີ້ນນະ. ແລ້ວບັດນີ້ ຫຼັງຈາກມັນແລະແລ້ວ ເຮົາກໍເອົານ້ຳມາໃສ່ແລ້ວບັດນີ້ ນ້ຳມາໃສ່ປະໄວ້ ປະໄວ້ນີ້ ເອົາໄວ້ນີ້ ມາເພື່ອນີ້ ນີ້ ອັນນີ້ກໍໜັງຊີ້ນແດ່ ເຮົາຊອຍແລ້ວກຽມໄວ້ນີ້ນະ ໄວ້ໃຫ້ນ້ຳຟົດ ອ້ອມຫວາຍໄວ້ກ່ອນ ແລ້ວກະດຽວເຮົາຊິເອົາອັນນີ້ໄປໃສ່ເລີຍ ພ້ອມດຽວເລີຍ. ຕອນນີ້ກະນ້ຳກະຟົດແລ້ວ ອ້ອມຫວາຍກະຄືຊິອັນນັ້ນເຕີບແລ້ວ ມັນຈືດເຕີບແລ້ວ. ບັດນີ້ເຮົາກະຊິໄດ້ໄປເຢັນນ້ຳເດ້ ບໍ່ເອົານ້ຳນີ້ນະ ເອົານ້ຳໃໝ່ອີກ ແຕ່ວ່ານ້ຳນີ້ມັນຢ້ານມັນຂົມໂພດຫັ້ນນະ. ບັດນີ້ກະຊິໄດ້ເຢັນນ້ຳນີ້ອອກ. ເຢັນອອກເບິດເລີຍ ນີ້. ເອົານ້ຳໃໝ່ໃສ່ເລີຍ ນີ້ ໃສ່ພໍປະມານກໍໄດ້. ເອົານ້ຳໃສ່ແລ້ວກະ ບັດນີ້ກະເຮົາເອົາໜັງນີ້ ໜັງທີ່ເຮົາຕຽມໄວ້ນີ້ ໃສ່ແລ້ວບັດນີ້ ກຽມແລ້ວບັດນີ້ ນີ້ ໃສ່ເລີຍ. ໜັງ ຖ້າເປັນງົວໃຫຍ່ນີ້ ນີ້ຄືໜັງງົວ ຖ້າເປັນງົວໃຫຍ່ນີ້ ເຮົາອ້ອມໜັງໄວ້ຊະກ່ອນ ໜັງມັນຫຍາບ ແຕ່ວ່າໜັງນີ້ງົວບໍ່ໃຫຍ່ ໜັງບໍ່ຫຍາບ ເຮົາກໍເລີຍເຮັດແນວນີ້ກໍໄດ້. ໃສ່ແລ້ວເຜັດທີ່ຕຳກີ້ນີ້ນະ ລໍຖ້າໃຫ້ມັນຟົດນີ້ ຟົດໜ້ອຍໜຶ່ງກໍເຮົາເອົານ້ຳຈະນາງທີ່ເຮົາຕຳມາໃສ່ເລີຍ. ຕອນນີ້ກໍນ້ຳກໍໄດ້ຟົດແລ້ວ ແກງອັນນີ້ກໍຟົດແລ້ວ ບັດນີ້ເຮົາກໍຊິໄດ້ເອົາອັນຈະນາງ ນ້ຳຈະນາງມາໃສ່ເລີຍບັດນີ້ນະ. ນ້ຳຈະນາງນີ້ ຈະໄດ້ຄັນນີ້ ເອົາຂີ້ມັນຖິ້ມນີ້. ເອົາຂີ້ມັນ ປັ່ນເອົາແຕ່ນ້ຳມັນ. ຮຽບຮ້ອຍ. ບັດນີ້ເຮົາກໍມີແຕ່ລໍຖ້າໃຫ້ມັນຟົດອີກ ບັດນີ້ກໍເຮົາກໍຊິມເບິ່ງວ່າພໍດີແລ້ວບໍ່ ແລ້ວກໍເຮົາກໍປຸງຮັບປະທານໄດ້ບັດນັ້ນນະ.